ງານນີ້ບໍ? ໂອ້ ອາຍບໍ? ເຮືອນອາຍບໍ ຫຼືວ່າຈັ່ງໃດ? ເຮືອນພໍ່ແມ່. ເຮືອນພໍ່ແມ່. ແມ່ນ. ໂອ້ ອ້າຍຖາມກ່ອນ ຊື່ແນວໃດກໍ ຢູ່ເຮືອເຮົາບໍ່ໄດ້ຖາມກັນເລີຍ. ຊື່ຫຼ້ານ້ອຍ. ຫຼ້ານ້ອຍ ກິນດອງແລ້ວບໍ? ຍັງ. ຍັງເນາະ. ກຳລັງຊິເຮັດ ເດືອນໃດ? ຍັງບໍ່ຮູ້. ເຊີນອ້າຍແດ່ເດີ. ໂດຍ. ເຊີນ. ແບບມັນເພແລ້ວເດ້ ແລ້ວກຳລັງຊິເຮັດເຮືອນໃໝ່ ແຕ່ຍັງບໍ່ແລ້ວ ກຳລັງຊິກໍ່ເຮັດເຮືອນກ່ອນເນາະ. ສະແດງວ່າເອົາເຂີຍມາຊ່ອຍເຕັມທີ່ເລີຍຫັ້ນເນາະ. ແມ່ນ. ສູ້ຫຼາຍຄົນໄດ້ບໍ່? ໄດ້ຄົນດຽວເນາະ. ມາສູ້ໄດ້ແຕ່ຂ້ອຍນີ້ແຫຼະ. ອ້າຍບໍ່ຮູ້ເຈົ້າຊິສູ້ນຳຮອດມື້ໃດ ອ້າຍບໍ່ຮູ້ເຈົ້າຊິໄປຈາກອ້າຍມື້ໃດນໍ ອ້າຍຮູ້ແຄ່ວ່າໝົດທັງຊີວິດຂອງອ້າຍນີ້ນໍ ມັນຮັກເຈົ້າ ແລະຊິເຮັດເພື່ອເຈົ້າໝົດທຸກຢ່າງ. ແຕ່ມື້ນີ້ອ້າຍຍັງບໍ່ມີໝ່ອງໄປ ເສື້ອຜ້າໃໝ່ໆຍັງຫາຍໃສ່ບໍ່ໄດ້ເລີຍ ເດີນຫ້າງຍ່າງແອສັກຄັ້ງຍັງບໍ່ເຄີຍ ຍັງຄືເກົ່າ ຍັງພາເຈົ້າຮັບຈ້າງຢູ່ຄືເກົ່າ ກະຂອບຄຸນຫຼາຍ ທີ່ຍັງບໍ່ຖິ້ມບໍ່ປະ ໜຶ່ງຄຳຖາມທີ່ຍັງຄ້າງຄາ ຊ່ອຍຕອບໃຫ້ອ້າຍຊື່ນໃຈແດ່ ເຈົ້າອ້າຍ ເຮັດເອງເດ້ນີ້ ກະໄດ້ແຕ່ໃສ່ເລັກນ້ອຍເນາະ ໃສ່ເຫຼັກ 10 ເຕັມເນາະ 10 ເຕັມໂລດ ເຮັດເອງ. ນີ້ພີ່ນ້ອງ ທັງບລັອກ ທັງເສົາ ເພິ່ນເຮັດເອງເລີຍ ພີ່ນ້ອງບ້ານໝາກເຟືອງເນາະ. ສະບາຍດີອີກຄັ້ງໜຶ່ງພີ່ນ້ອງ ກະຕຽມທີ່ຈະເດີນທາງໄປອີກບ້ານໜຶ່ງພີ່ນ້ອງ ຈະເດີນທາງໄປບ້ານກໍບົງ ບ້ານກໍບົງ ທ່າໄພບ້ານ ຕຽມໄປທາງນັ້ນ ແລ້ວກະຂຶ້ນໄປຊ່ອງແລກເນາະ. ນີ້ຄືແຜນຂອງພວກເຮົາພີ່ນ້ອງ ແຕ່ວ່າຊິເປັນຈັ່ງໃດກະລໍຕິດຕາມເບິ່ງກັບທີມງານ. ສະບາຍດີ. ໂອ້ ຄັນຂົນມາແຕ່ພຸ້ນມັນແພງ. ບໍ່ ລາວ ແລ້ວມັນກະຫາມມາຍາກອີກ. ລາວເຮັດເອງ ລາວໃສ່ເຫຼັກນ້ອຍໂພດ. ໜ້າຈະໃສ່ເຫຼັກຕາມເຕັມ ຕາມສະເປັກ. ເຫຼັກ 12 ເນາະ. ຂຸດເປັນຫຍັງນີ້? ສະບາຍດີ. ໂອ້ ປາດໂທ້ ຂຸດເອົາຢູ່ນີ້ ຂຸດເອົາຢູ່ນີ້ ແລ້ວໄປຫັ້ນ. ນີ້ເຮັດເອງ. ເຮືອນເຈົ້າບໍ່? ຄົນລະບ້ານເນາະ ມາຊ່ອຍກັນ. ຜູ້ຢູ່ໃນເຮືອນນຳກັນຫັ້ນເດ້. ແມ່ນໆໆໆ ໃສສະແຟນເຈົ້າເດ້ສະ? ບໍ່ສົ່ງເລີຍ. ຢູ່ເທິງເຮືອນພຸ້ນແຫຼະ. ນີ້ເຮືອນລາວບໍ່? ມາຂໍສຳພາດໜ່ອຍແມ ຢູ່ໃສ? ໂອ້ຍ ໃຫ້ຢືມແດ່ ບໍ່ເອົາເມືອດອກ. ຢູ່ໃສ? ຕູບນ້ອຍບໍ່? ເອົາ ເຂົ້າໄປຣີວິວກັນເດີ ໄປຣີວິວກ່ອນ. ເພິ່ນຊື່ຫຍັງ? ໂອ້ ໄປຖາມເພິ່ນເອົາ. ບໍ່ຖາມດອກເຈົ້າ. ເຮົາພົບກັນຢູ່ເຮືອເດ້ ເຮົາກໍ ພົບກັນຢູ່ເຮືອແມ່ນ ຕໍ່ອີກ ຕໍ່ເລີຍ. ໂອ້ ຫວານ ສາກຫວານພີ່ນ້ອງ ນີ້ເນາະ. ໂອ້ ເຮັດເອງເລີຍເນາະ. ເສົານີ້ລໍອອກກ່ອນບໍ? ໂອ້ ໂຕ ໂອ້ ເພິ່ນຂົນມາໃສ່ ປາດໂຕ ສູງປານນີ້ເພື່ອຊິເຕັມພີ່ນ້ອງເອີຍ. ບໍ່ແມ່ນທຳມະດາ. ກະເພິ່ນກະເຮັດເອງກະດີເດ້ພີ່ນ້ອງເອີຍ. ດີໄດ໋. ສະບາຍດີເດີ. ໂອ້ ເຫັນບໍ່ ຄົນຮັກກັນ ແມ່ນແຕ່ຕູບນ້ອຍໆ ເຂົາກໍຢູ່ນຳກັນໄດ້. ນອນຢູ່ນີ້ເລີຍແມ່ນບໍ່? ເວົ້ານອນເດີ. ສະບາຍດີ ສະບາຍດີ. ໂອ້ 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 ນີ້ ຈື່ໄດ້ບໍ່ພີ່ນ້ອງ? ເຮົາເດີນທາງມານຳກັນເນາະ ຢູ່ເຮືອເນາະ. ໂອ້ຍ ຂໍປະກັນເດີ ມັນຮູ້ສຶກວ່າໜັກແຮງ. ໂອ້ຍ ເອົາ ມານັ່ງຫຼິ້ນຢູ່ນີ້ກ່ອນເນາະ. ໂອ້ ເຫັນຄົນເຈົ້າຂຸດດິນຢູ່ ຕັ້ງມາຊ່ອຍງານນີ້ບໍ? ໂອ້ ອາຍບໍ? ເຮືອນອາຍບໍ? ຫຼືວ່າຈັ່ງໃດ? ເຮືອນພໍ່ແມ່. ເຮືອນພໍ່ແມ່. ໂອ້ ອ້າຍຖາມກ່ອນ ຊື່ແນວໃດກໍ ຢູ່ເຮືອເຮົາບໍ່ໄດ້ຖາມກັນເລີຍ. ຊື່ຫຼ້ານ້ອຍ. ຫຼ້ານ້ອຍ. ຫຼ້ານ້ອຍສາວໝາກເຟືອງ. ໂດຍ. ຄົນໝາກເຟືອງເລີຍບໍ? ໂດຍ. ແລ້ວແຟນເຈົ້າຫັ້ນເດ ຄົນໃສ? ຄົນຢູ່ບ້ານນີ້ແຫຼະ. ຄົນຢູ່ບ້ານນີ້ເລີຍ. ໂອ້ຍ ຈີບເອົາຄົນບ້ານດຽວມັນກໍດີຕົວະເນາະ. ມັນຈັ່ງບໍ່ໄປຂໍກັນຍາກຫັ້ນນະ. ໂດຍ. ໂອ້ ເຕັມທີ່ ແຕ່ບັດເຮັດດອງ ກິນດອງແລ້ວບໍ່? ຍັງ. ຍັງເນາະ. ກຳລັງຊິເຮັດເດືອນໃດ? ຍັງບໍ່ຮູ້. ເຊີນອ້າຍແດ່ເດີ. ໂດຍ. ເຊີນເພິ່ນວ່າບໍ່ຂຶ້ນມາ ເພິ່ນວ່າ ຫຼ້ານ້ອຍເນາະ. ອັນນີ້ເຮືອນພໍ່ແມ່ເນາະ ຫວ່າງນີ້ເນາະ. ແມ່ນ. ອັນກຳລັງເຮັດເຮືອນຫັ້ນເດ ແມ່ນໃຜຊະ? ອ້າຍບໍ່? ເຮືອນພໍ່ແມ່ຫັ້ນແຫຼະ ແບບອັນເຮືອນໂຕນີ້ແບບມັນເພແລ້ວເດ້ ແລ້ວກຳລັງຊິເຮັດເຮືອນໃໝ່ ແຕ່ຍັງບໍ່ແລ້ວ ກຳລັງຊິກໍ່ເຮັດເຮືອນກ່ອນເນາະ. ສະແດງວ່າເອົາເຂີຍມາຊ່ອຍເຕັມທີ່ເລີຍຫັ້ນເນາະ. ແມ່ນ. ເອົາເຂີຍມາຊ່ອຍເລີຍເດ້. ໂອ້ ໜຶ້ງເຂົ້າ ແຕ່ວ່າໄຟບໍ່ລຸກເລີຍແຫຼະ ໄຟບໍ່ລຸກລະ ບໍ່ມີ ບອກອັນນ່າ ວ່າທີ່ສາມີເພິ່ນມາເຕີມເຊື້ອໄຟໃຫ້ດູ. ເອົານ້ຳມັນມາຫວດເດ້. ສະບາຍດີ ສະບາຍດີເຈົ້າ. ທີ່ມາເບິ່ງ ປຽກບໍ່ຄື? ໜ້າຈະປຽກເນາະ ນ້ອງລະ ເປົ່າດູ. ສະບາຍດີນ້ອງ ສະບາຍດີ ຍົກມືສະບາຍດີແດ່. ສະບາຍດີ. ຊື່ໃດເກາະ? ຊື່ຫຼ້ານ້ອຍ. ຫຼ້ານ້ອຍ. ໂອ້ ໂດຍ. ເຮືອນເຈົ້າບໍ່ນີ້? ໂດຍ. ຫຼັງນີ້ເຮືອນລາວ. ໂອ້ ດຽວມື້ແລງລາວກໍ ແລ້ວເຈົ້າກໍຢູ່ເປັນຄົນບ້ານໝາກເຟືອງນີ້ເນາະ. ໂດຍ. ມື້ແລງ ມື້ແລງ ແຟນເດຊະ? ແຟນຄົນບ້ານໃດ? ແຟນເປັນຄົນບ້ານດຽວ. ມື້ແລງນີ້ນະ ເພິ່ນກໍຊິເອົາສະນອນມາປູຢູ່ຈຸດນີ້ ກໍຊິນອນຢູ່ຈຸດນີ້ເນາະ. ນອນຢູ່ເຮືອນຄົວນີ້ເລີຍເດ້. ຜິງ ບໍ່ມີຜ້າຫົ່ມກໍອາໄສເອົາອຸ່ນອາຍຫຼັກ ເພິ່ນນະ. ເອີຍ ໂອ້ ນີ້ຫວດລາວຄັກເລີຍທ່ານຜູ້ຊົມນະ. ຫວດເຈາະ ຫວດເຈາະເອົາ. ຍັງມີຢູ່ບໍ່ຫວດວ່າຊີ້ລະ? ຢູ່ບ້ານເຮົາມີຂາຍບໍ່? ມີຢູ່. ມີຂາຍບໍ່ ຫຼືວ່າເຈາະໃຊ້ຊື່ໆ? ບາງຄົນເຂົາກໍຊິເຮັດຂາຍ. ເປັນຕາຢາກໄດ້ຢູ່ໄດ໋ ຄັກຢູ່ໄດ໋. ຊາວບ້ານໝາກເຟືອງນີ້ກໍຫຼາຍຄົນງາມເນາະ. ງາມ ແຕ່ວ່າຄົນງາມຫາເສັດເບິດແລ້ວ. ເອົາແຫຼະ ເຂົາເອົາຜົວເບິດແລ້ວ. ຍັງ ຍັງຢູ່ບໍ່? ຍັງເປັນສາວຢູ່ ກຳລັງຄົບຫາກັນເນາະ. ແມ່ນ ຍັງບໍ່ໄດ້ຮ້ອງຂໍເດ້ ກຳລັງຄົບຫາວ່າຊັ້ນຊະ. ຂໍແລ້ວຍັງບໍ່ໄດ້ແຕ່ງ. ໂອ້ ຂໍແລ້ວ ຂໍແລ້ວເນາະ. ນັດມື້ແຕ່ງ ຍັງບໍ່ຮູ້ ຍັງບໍ່ຮູ້ເນາະ. ບໍ່ດົນ ບໍ່ດົນ. ດຽວອ້າຍແນະນຳຈັ່ງຊີ້ ບໍ່ຕ້ອງຮຽກອີ່ຫຍັງຫຼາຍດອກ. ເອົາໝູມາເຮັດຮີດພໍລະ. ແນວໃດເຮົາກໍຊິໃຊ້ຊີວິດຄູ່ນຳກັນລະ. ເຫັນລາວຢູ່ແຕ່ເຮືອພຸ້ນເດ້ທ່ານຜູ້ຊົມ. ເຮົາເປັນຜູ້ຊາຍເຮົາກໍແນະນຳໜຶ່ງ ເຂົ້າທາງ. ຄ່າດອງແພງບໍ່ລະ? ບໍ່ແພງ. ພໍ່ແມ່ເວົ້າຄ່າດອງຈັກລ້ານ? 50 ລ້ານ? ບໍ່ 5-6 ລ້ານ. 5-6 ລ້ານ? ແມ່ນ. ຄ່າດອງ 5-6 ລ້ານ. ໂອ້ ຄືໂຊກດີແທ້. ປ້າ ເພິ່ນຄືໂຊກດີແທ້ ບ່າວຈ້ອຍ. ໄດ້ 5-6 ລ້ານ ມາໄດ້ເມຍງາມອີກ. ເອີ ຕາຍແລ້ວ ລາວໂຊກດີດີເນາະ. ມີໝູນຳບໍ່? ຮີດໃຫ້ເຈົ້າທາງນີ້. ມີ. ໝູຈັກໂຕ? ໝູໜຶ່ງ ຄວາຍໜຶ່ງ. ໝູໜຶ່ງ. ໂອ້ ໜັກນຳຄວາຍ. ຄ່າດອງ 5 ລ້ານ ແຕ່ຄວາຍນີ້ມັນໂຕລະ 20 ພຸ້ນເດ້ເນາະ. ໂອ້ 5-6 ໝື່ນເດ້ຈານ. ຫຶ? 50,000 ບາດເດ້ ຄືຫຼາຍເລີຍ. ປາດໂທ້ ຄັນຄວາຍອັນທີ່ອັນພີໆນະເນາະ. ມີເບຍນຳບໍ່? ມີເບຍຫຼາຍ. ເບຍຈັກແກ້ວ? ເບຍປະມານ 10-20 ນີ້ແຫຼະ. 10-20 ພໍລ້ຽງແຂກ. ໃກ້ແລ້ວບໍ່? ໃກ້ຊິຮອດມື້ແລ້ວບໍ່? ຍັງບໍ່ຮູ້ ຍັງບໍ່ຮູ້ເນາະ ແຕ່ວ່າເວົ້າແຕ່ອັນນັ້ນກ່ອນ. 10-20 ນີ້ເຈົ້າຄິດເບິ່ງວ່າຢູ່ນີ້ມັນລາງເທົ່າໃດ? ແກັດເທົ່າໃດ? 400,000 ບໍ່? ແມ່ນ ກໍ 400,000 ປາຍ. ອອກໄປຊື້ຢູ່ເມືອງພຸ້ນແຫຼະເນາະ ເບຍກໍເນາະ. ໄລ່ມານີ້ໂລດ 4 ຫາ 5 ແສນ. ຄ່າຈ້າງອີກເນາະ. ຄ່າຈ້າງເຮືອ ຄ່າຂົນສົ່ງ. ໂອ້ ສົມມຸດລາງໜຶ່ງ 500,000 20 ລາງກໍ 10 ລ້ານເດີ. ຄວາຍອີກ 50,000 5 6 30 ເປັນເທົ່າໃດລະ? 40 ລ້ານ 45 ມີຄຳບໍ່? ບໍ່ມີ. ໂອ້ ຄຳບໍ່ເອົາ ເອົາແຕ່ເງິນ. ເອີ ໝູເນາະ ໝູນີ້ໂຕໃຫຍ່ສ່ຳໃດ? ກໍປະມານ 40-50 ໂລ. ປາດໂທ້ ໝູກໍໂຕເປັນລ້ານແລ້ວ. ໂລເບັດເສັດກໍຕົກຢູ່ 50-60 ລ້ານໄປແລ້ວ. ແມ່ນໆໆ ໂອ້ຍ ມັນກໍພໍເອົາດອກ ປະມານ 100,000 ບາດແລ້ວງານເບິດເລີຍ ໄດ້ເບັດເສັດເນາະ. ຄົບກັນດົນບໍ່ນີ້? ຫາກໍ 2 ປີ. ປາ ຫາກໍ 2 ປີເດ້. ເອີ ບ່າວຈ້ອຍຕອນໄປລົມກັບເມຍນະຈັກເດືອນ? 5 ເດືອນ. ນະ ເຫັນບໍ່? ຖ້າເຈົ້າຍັງ 2 ປີຍັງຮູ້ໃຈກັນແລ້ວ. ຄັນ 5 ເດືອນກໍຍັງຮູ້ໃຈແລ້ວ. ອ້າຍບໍ່ໄດ້ນັ້ນ ໃຊ້ເວລາດົນເດ້ ຖ້າມັກແລ້ວມັນ ຈັດເລີຍແມ່ນບໍ່? ຄົບກັນເລີຍ ເອົາກັນເລີຍຫັ້ນນະ. ເອົາເລີຍ ເພາະວ່າເຮັດໃດເຮົາກໍມັກຢູ່ແລ້ວຜູ້ນີ້ ເຮົາຊິໄປປ່ຽນໃຈເຮັດຫຍັງຫັ້ນນະ. ເອີ ກຳລັງເຂົ້າທະຫານເນາະ ເຮົາກໍໄປເຮັດວຽກ ມັນກໍ ແລ້ວແບບວ່າຕ່າງຄົນຕ່າງມີພາລະ ກໍເລີຍຄົບກັນເນາະ ເພາະວ່າແຟນເພິ່ນກໍເປັນທະຫານ. ແມ່ນໆ ອັນນີ້ເຮົາ ໜ້າທີ່ເນາະ ໜ້າທີ່ ໜ້າທີ່ ເຮົາກໍເຫັນກັນໂລດນະ ຢູ່ໃນບ້ານເຫັນກັນໂລດ ມັກກັນແລ້ວກໍ ແຕ່ກ່ອນບໍ່ແມ່ນເປັນໝູ່ກັນຊັ້ນບໍ? ແມ່ນ ນະ ບໍ່ຕ້ອງໄປຈີບບ່ອນໄກບ້ານ. ເພິ່ນປະຈຳການຢູ່ໃສ? ຢູ່ແຂວງເຮົານີ້ບໍ່? ແຂວງຄຳມ່ວນບໍ່ ຫຼືແຂວງອື່ນ? ແຂວງຄຳມ່ວນ. ປະຈຳການຢູ່ໃສລະ? ທ່າແຂກພຸ້ນບໍ່? ທ່າແຂກ. ໂອ້ ທ່າແຂກມາພີ້ບໍ່ແມ່ນທຳມະດາ ແຕ່ກ່ອນບໍ່ມີສັນຍານອີກເດ້ອາວ. ໂອ້. ເອີ ແມ່ນບໍ່? ຊ່ວງປີກ່ອນນີ້ເນາະ 2 ປີກ່ອນນີ້ມັນບໍ່ມີສັນຍານນີ້. ຫາກໍມີປີນີ້ແຫຼະ. ຕິດຕໍ່ກັນໄດ້ໃສຊ່ວງບໍ່ມີສັນຍານນະ? ບໍ່ໄດ້ຕິດຕໍ່ ຢູ່ບ້ານ. ຂຽນຈົດໝາຍບໍ່? ຫາບ່ອນໂທແລ້ວເນາະ. ຄືຂຶ້ນບ່ອນໂທແລ້ວໂທທາງເບີ. ຍ່າງດົນບໍ່ໄປໂທຫາຜູ້ບ່າວຕະກີ້? ບໍ່ ປະມານ 4-5 ນາທີຮອດ. ອໍ ຢູ່ນີ້ບໍ່? ຢູ່ໂນນໂຕນີ້? ແມ່ນ. ມັນມີໂນນຈຸດໜຶ່ງ ແຕ່ກ່ອນມັນຊິມີຈຸດດຽວ ເພິ່ນຈະອັນນ່າເຮັດ ເອົາໄມ້ແປ້ນໄປຕອກເສົາໄວ້ ຕອກເສົາເອົາໄມ້ແປ້ນໄວ້ແລ້ວຫ້າມເຄື່ອນນະ ວ່າຊັ້ນຊະ ຫ້າມເຄື່ອນຍ້າຍ ມືຖືຕ້ອງວາງໄວ້ຫັ້ນ. ກໍຫຼາຍບ້ານ ແຕ່ວ່າຍຸກນີ້ສະບາຍແລ້ວເນາະ. ມີສັນຍານແລ້ວ. ມີສັນຍານແລ້ວ ໂອ້ ກໍດີເລີຍເນາະ ນີ້ນະ ເຂດມີສັນຍານນີ້ຖືວ່າເຮັດໃຫ້ຄົນເຮົາກະຜູກພັນກັນຫຼາຍຂຶ້ນ. ແມ່ນໆ ສະບາຍໃນການຕິດຕໍ່ຫາກັນ. ບາງຄົນກໍຄຽດກັນຫຼາຍຂຶ້ນ ໄດ້ລົມກັນດຸ. ຄັນເຮົາຢູ່ໄກເຮົາກໍຊິມາງານແຕ່ງເພິ່ນຢູ່ດອກ ແຕ່ເຮົາຢູ່ໄກຫັ້ນນະ ຢູ່ຄົນລະແຂວງນີ້ເຮົາກໍ ລອງມາເບິ່ງເນາະ ງານດອງທາງ ປີໜ້າບໍ່ຮູ້ແຫຼະ ບອກ ແຕ່ຍັງແຕ່ບໍ່ຮູ້ ເພິ່ນຄ່າດອງມັນຍັງເວົ້າແລ້ວແລ້ວ ແຕ່ຍັງບໍ່ຮູ້ແຕ່ມື້ປານນີ້ເນາະ ຍັງຫາມື້ຫາຍາມບໍ່ໄດ້ ຄືຫາຍາກແທ້ເນາະ. ໂອ້ ຫຼືວ່າຖ້າເພິ່ນຖອກຄ່າດອງກ່ອນບໍ່? ບໍ່ຮູ້ແລ້ວ. ຄັນວ່າຖ້າເພິ່ນຖອກຄ່າດອງກ່ອນນີ້ ພວກເຮົາເກັບເງິນກັນໃຊ້ ສົມມຸດຢາກໃຫ້ເພິ່ນແຕ່ງໄວໆ ອາໄສວ່າຖ້າເພິ່ນໄດ້ລູກສາວ ເຮົາກໍຈອງເປັນນາງເອກຕໍ່ເລີຍນະ. ເອີ ເຊັນສັນຍາກັນເລີຍ. ໄປມາມື້ໜ້າເຮົາກໍໄດ້ແວ່ຖ່າຍອີກ. ນ້ອງຫຼ້ານ້ອຍ ບໍ່ແລ້ວນີ້ເຮົາກໍມາອັບເດດອີກ ມື້ໜ້າມື້ໃນນີ້ເພິ່ນສ້າງຄອບຄົວ ສ້າງຄອບຄົວແລ້ວບໍ່ ແລ້ວ ເອີ ຫຼືວ່າໄດ້ໄປຕໍ່ບໍ່ ຫຼືວ່າໄດ້ຢຸດເນາະ ຫຼືວ່າແຕ່ງມື້ໃດ ໄດ້ລູກໄດ້ເຕົ້າແລ້ວບໍ່ ມາສຸດໜ້າເຮົາກໍມາແວ່ເຮືອນນ້ອງຫຼ້ານ້ອຍ. ຢູ່ນີ້ມີ ອັນນີ້ຂໍອະນຸຍາດຖາມເດີ ຢູ່ນີ້ມີບໍ່ທີ່ວ່າຄົນທີ່ ສົມມຸດວ່າແບບໝັ້ນໝາຍກັນໄປ ຂໍກັນໄປ ແລ້ວກໍຢູ່ກັນໄປກ່ອນ ແລ້ວມີລູກ ອ້ຳ ແລ້ວຈັ່ງແຕ່ງ ມີບໍ່? ມີ. ມີຢູ່ເນາະ. ຢູ່ກ່ອນຈັ່ງຄ່ອຍແຕ່ງໄດ້. ແຕ່ໄດ້ເຮັດຮີດແມ່ນບໍ່? ແມ່ນ ຕ້ອງເຮັດ ໃຜກໍຄືກັນ. ເຮັດຮີດຜີກ່ອນ. ແບບວ່າບໍ່ມີເງິນກໍພັກສູ້ໄດ້ເນາະ. ຄັນສູ້ທາງນີ້ບໍ່ທັນໄດ້ຈ່າຍເງິນເລີຍເນາະ. ແມ່ນ. ມີແຕ່ໃຫ້ພໍ່ແມ່ມາຄອບ ກ່ອນ ເອີ ມາຄອບ ມາຄອບແລ້ວໄດ້ຂ້າໝູບໍ່ຕອນນັ້ນ? ບໍ່ໄດ້ຂ້າ ມີແຕ່ໄກ່. ມີແຕ່ໄກ່. ເອີ. ໄກ່ໂຕດຽວ. ເອີ ໄກ່ ໄກ່ໂຕດຽວເຮັດຂວັນແລ້ວເລີຍ. ແມ່ນ ແບບພໍແຕ່ຄອບຜີ ໄດ້ຄອບຜີຢູ່ເຮືອນ. ໄກ່ໂຕດຽວມາຄອບຜີຢູ່ນຳໄດ້ເລີຍໃດ໋. ໂອ້ ຄັນໝູ່ໃຫ້ສູ້ເນາະ. ກໍຫຼາຍຄົນເນາະ ກໍ ມີບໍ່ຄົນມາສູ້ໃນບ້ານ? ບໍ່ມີເງິນ. ມີບາງຄູ່ກໍ ເຂົາກໍມາສູ້ບໍ່? ມາສູ້ເດ້ເນາະ. ນ້ອງກໍໃຫ້ລາວ ມາສູ້ແລ້ວບໍ່ນີ້? ບໍ່ແມ່ນມາສູ້ແລ້ວບໍ່? ມາສູ້ແລ້ວບໍ່? ແນ່ ນ່າ ຮຽບຮ້ອຍ ຮຽບຮ້ອຍ. ແລ້ວກໍດີໃຈນຳນ້ອງໆເພິ່ນ ດີໃຈນຳນ້ອງໆເພິ່ນ. ຢ່າໄປຄິດຫຍັງຫຼາຍ ສຸດທ້າຍກໍເພື່ອຄວາມຮັກທັງສອງ. ແມ່ນໆ ກໍແນວໃດກໍເປັນຄອບເປັນຄົວເຮົາຄືເກົ່າແຫຼະນ້ອງເອີຍ. ບໍ່ໃຫ້ຄິດໄດ້ວ່າເຈົ້າມາສູ້ໄປນັ້ນນີ້ ຄົນເປັນຜູ້ຍິງກໍບໍ່ໃຫ້ຄິດຫຼາຍ ແລ້ວກໍບໍ່ໃຫ້ນ້ອຍໃຈນຳວ່າ ເອີ ໝູ່ເດ້ຍັງແຕ່ງອີ່ຫຍັງ ຄວາມຮັກເນາະ ບາງຄັ້ງມັນກະບໍ່ແມ່ນວ່າຈະດ້ວຍເງິນສະເໝີໄປ ບາງຄົນແຕ່ງກັນເບິດເປັນຮ້ອຍລ້ານພັນລ້ານ ຢູ່ກັນສອງສາມມື້ກໍມີແມ່ນບໍ່? ແມ່ນ. ບາງຄົນນີ້ເຮັດຮີດເຮັດຄອງ ຢູ່ກັນຈົນເຖົ້າຈົນແກ່ກໍບໍ່ອຶດ. ເອີ ເຮົາກໍຕ້ອງເບິ່ງໃນແງ່ດີ ເພິ່ນກໍຮັກແທ້ແຫຼະ ເພິ່ນກໍສູ້ຊີວິດໄປກັບເຮົາສ່ຳນີ້ແຫຼະເນາະ. ແມ່ນໆ. ເຮົາເບິ່ງຄວາມຫວານຕອນຢູ່ອັນເຮືອໄດ້ແລ້ວນະ. ດຽວບ່າວຈອດຈະຕັດພາບມາໃຫ້ເບິ່ງອີກເທື່ອໜຶ່ງເດີ. ແມ່ນໆ ແລ້ວກໍເປັນພະຍານຮັກໃຫ້ເພິ່ນອີກ. ແມ່ນໆ. ຖ້າມື້ໃດເດີ ຖ້າເພິ່ນຜິດກັບນ້ອງ ເອົາຄລິບພວກອ້າຍມາໃຫ້ເບິ່ງໂລດ. ນີ້ ມື້ນັ້ນນີ້ ເຈົ້າຍັງຫວານກັບຂ້ອຍສ່ຳນີ້ວ່າຊີ້ ເນາະ. ແມ່ນໆ. ເອົາ ເຮົາມາເປັນພະຍານໃຫ້ໄດ້ ເກັບພາບໄວ້ໃຫ້ ບໍ່ແມ່ນທຳມະດາ. ຮັກກັນໄປດົນໆ ນ້ອງເອີຍ. ບັດເຮົານະ ຄືບໍ່ມີຜູ້ມາຖ່າຍ. ໂອ້ ສະໄໝເຮົາບໍ່ມີ ບໍ່ມີຮູບໃດ໋. ບໍ່ມີຮູບອີ່ຫຼີອ້າຍ. ຂ້ອຍຜູກແຂນກັບ ບໍ່ມີຮູບເລີຍ ບໍ່ມີຮູບຈັກໃບເລີຍ. ອ້າຍຊື່ຫຍັງຊະ? ຮະ? ອ້າຍຊື່ຫຍັງ? ຊື່ຈອຍ ອ້າຍຊື່ຈອຍ. ອໍ ອ້າຍນີ້ເຄີຍເຫັນຢູ່ແບບ ເຄີຍເຫັນ ໄລຟ໌ສົດ ໄລຟ໌ສົດຕະຫຼອດເນາະ ອ້າຍຕຽງຄຳ. ແມ່ນ ຕຽງຄຳນາກາຍ ກໍມາບ້ານນີ້ຕະຫຼອດ. ອ້າຍມາຈາກສະຫວັນນະເຂດພຸ້ນ. ມາຕາມຫາຫົວໃຈເພິ່ນນີ້ນະ ແຕ່ວ່າສຸດທ້າຍມາເຈີສາວມະເຟືອງ ຜູ້ໃດກໍເອົາຜົວໄປແລ້ວ. ໂອ້ ໂອ້ ຍັງມີແຕ່ສາວໂສດເບິດເລີຍແຖວນີ້. ໂອ້ ສາວໂສດຫຼາຍເນາະແຖວນີ້ເນາະ. ເອີ ແມ່ນ ມີແຕ່ຜູ້ງາມໆເລີຍ. ໂຕຢາກເຫັນເດ້ ໄປ. ບໍ່ ເຮົາສັງເກດເບິ່ງຄົນຜິວຂາວ ສ່ວນຫຼາຍຈະເລີ່ມມີແຟນ ເລີ່ມຊິແຕ່ງງານແລ້ວ. ຄົນຜິວດຳ ຄົນດຳວ່າຂາວ ເບິ່ງໜ້າກັນເຮຍ. ຄົນຜິວດຳສ່ວນນີ້ແຖວນີ້ພັດຍັງໂສດຫຼາຍເດ້. ດຳກໍດຳກ້ຽງ ດຳງາມ ຄົນເຮົາລະບໍ່ຮູ້ເລືອກ. ແຕ່ວ່າຄົນຜິວເຂັ້ມ ບໍ່ໄດ້ເລີຍ ຜິວສີແທນນະ. ເອີ ນ້ອງອີ່ຫຍັງກ່ອນ ທີ່ວ່າຮຽນຢູ່ ມ.5 ແລ້ວເພິ່ນອອກເອົາຜົວແລ້ວ ນ້ອງຄົນຂາວໆຫັ້ນນະ ມ.5 ຫຼື ມ.6 ນີ້ແຫຼະ ນ້ອງຫຍັງເນາະ? ເອີ ສອນໄຊບໍ? ນ້ອງສອນໄຊຫວາ? ຄົນງາມໆຢູ່ດອກ. ແມ່ນ ເນາະ. ເຮົາກຳລັງຊິວ່າ ໂອ້ ໄປຖ່າຍຄລິບເພິ່ນກ່ອນ ວ່າມາງວດນີ້ເອົາຜົວຈ່ອຍ. ໄວເນາະ. ເອີ ຖືພາແລ້ວເດ້ເນາະ. ແມ່ນ. ເອີຍ ເດືອນໜ້າກໍ ຜະລິດປະຊາກອນ ນະ ເດືອນໜ້າຄອດລຽບຮ້ອຍ. 8 ເດືອນປາຍ. ຜະລິດປະຊາກອນຊ່ວຍຊາດ ຊ່ວຍຊາດ. ເຂົ້າໄມ້ປາມັນບໍ? ໂອ້ ຄັນມັນເປັນເຂີຍສູ້ໄດ້ແບບຊີ້ນີ້ ສູ້ຫ້າຄົນພ້ອມດຽວໄດ້ບໍ? ບໍ່ ບໍ່ໄດ້ ບໍ່ໄດ້ເນາະ ສູ້ໄດ້ແຕ່ຄົນດຽວ ໄດ້ບໍ່ລະ? ສູ້ຫຼາຍຄົນໄດ້ບໍ່? ໄດ້ຄົນດຽວເນາະ ມາສູ້ໄດ້ແຕ່ຂ້ອຍນີ້ແຫຼະວ່າ ຄິດໃນໃຈຢູ່ ຊ່ອຍກັນເຮັດ ຊ່ອຍກັນສ້າງອີ່ຫຼີ. ອັນນີ້ແຫຼະມັນຈຶ່ງ ຄອບຄົວມັນຈຶ່ງຈະເລີນ. ແມ່ນ ເຂົ້າໄມ້ປາມັນ. ເວົ້າອີ່ຫຼີວ່າ ນອນພຸ້ນອີ່ຫຼີວ່າ ບໍ່ຕີນອນພີ້ ບໍ່ນອນພຸ້ນ ນອນພີ້. ໂອ້ຍ ໂອ້ ບລັອກນີ້ໄດ້ເອົາມາແຕ່ໃສ ບລັອກນີ້? ຕີເອົາ ຕີເອົາເລີຍ. ເອີ ແມ່ນ ໂອ້ ສູ້ຊີວິດແຮງ. ມັນຂີ້ຊາຍລະ ເຮົາເອົາຢູ່ນີ້ໄດ້ແມ່ນບໍ່? ຂີ້ຊາຍກັບແຮ່ເຮົາບໍ່ໄດ້ຊື້ ຈຸດດີ ຈຸດດີ. ຕີເອົາເລີຍ ຕີເອົາເລີຍເນາະ. ເອີ ຜູ້ນັ້ນນີ້ເອີ້ນເພິ່ນວ່າຈັ່ງໃດ? ລຸງ ເຈົ້າເອີ້ນເພິ່ນນະ? ຮະ? ລຸງ ເອີ້ນລຸງ ເອີ້ນລຸງບໍ? ບໍ່ແມ່ນລຸງສ່ຽວຕິ? ກະດຽວ ສ່ຽວໝູແຕ່ ເອົ້າ ກະດຽວເຄີຍເປັນສ່ຽວກັນເດ້ ຢູ່ບໍ່ຢູ່ເພິ່ນມາເປັນນ້ອງເຂີຍເຂົາເຈົ້າເດ້. ໂອ້ ຊິເອີ້ນຈັ່ງໃດວະ ຢູ່ໃນຮີດໃນຄອງກະເອີ້ນລຸງ. ເອີ ບັດໄປບ່ອນອື່ນກະສ່ຽວ. ແນວນັ້ນເດ້ ລຸງສ່ຽວ. ທຳອິດກະມາຫຼິ້ນນຳສ່ຽວ ຫຼິ້ນໄປຫຼິ້ນມາເພິ່ນມັກນ້ອງສ່ຽວ. ເອີ ບັດນີ້ສ່ຽວທາງນີ້ກະໄປຫຼິ້ນນຳສ່ຽວທາງນັ້ນ ເພິ່ນມັກນ້ອງຜູ້ນັ້ນນີ້ ເອົາກັນໄດ້ບໍ່ ສົມມຸດວ່າ? ບໍ່ໄດ້ແລ້ວ ບໍ່ໄດ້ ບໍ່ໄດ້ເນາະ ບໍ່ໄດ້ແລ້ວ. ເອົາ ຊິເຮັດແນວໃດ ໃຜກະມັກບັດນີ້ ເອົາ ຊິເຮັດແນວໃດ? ຕ້ອງໄດ້ສະຫຼະຜູ້ໜຶ່ງເນາະ. ຕັດອົກຕັດໃຈ. ໂອ້ ຜູ້ໃດກະໂຍ ບໍ່ຢາກສະຫຼະປານໃດແຫຼະ. ບໍ່ໄດ້ເດ້ເນາະ ປ່ຽນນ້ອງກັນແນວນີ້ບໍ່ໄດ້ເນາະ. ບໍ່ໄດ້. ເຈົ້າເອົານ້ອງຂ້ອຍ ຂ້ອຍເອົານ້ອງເຈົ້າ ບໍ່ໄດ້ເນາະ. ບໍ່ໄດ້ ເພາະວ່າເປັນດອງກັນແລ້ວວ່າຊັ້ນຊະເນາະ. ຄະລຳຜີ ໂອ້ ຄະລຳຜິດຜີອີກ ຜິດຜີ. ໂອ້ ທີ່ຈິງກະມັນບໍ່ມີບໍ່ ເອົາເລີຍ ເປັນສອງດອງດຽວບັດນີ້. ໂອ້ ມັນຊິເວົ້າກັນຍາກເດ້ເນາະ. ເອີ ແນມໜ້າກັນຍາກຢູ່ແລ້ວ. ໂອ້ ວ່າເນາະ ຄືເຫດການແບບຊີ້ນີ້ ອັນນີ້ຍົກຕົວຢ່າງຊື່ໆໄດ໋ ເຄີຍມີບໍ່? ບໍ່ມີນະ. ຫຶ? ບໍ່ມີ ບໍ່ມີເນາະ. ຄັນວ່າເຮືອນຫຼັງດຽວລະເອົາເຮືອນຫຼັງດຽວລະໄດ້. ສົມມຸດວ່າຜູ້ນີ້ມີອ້າຍລາວ ກໍໄປເອົາເຮືອນນ້ອງ ເຮືອນຜູ້ນີ້ ຜູ້ບ່າວນີ້ ມີອ້າຍລາວໄປເອົາເອື້ອຍຜູ້ນີ້. ເອີ ລາວລະເອົານ້ອງຊະບັດນີ້ ໄດ້ ເຂີຍອ້າຍເຂີຍນ້ອງ. ມີແມ່ນນະ ມີ ເຫດການແທ້ກໍມີ. ບໍ່ ຢູ່ນີ້ໄດ້ບໍ່? ບໍ່ໄດ້ເນາະ ແຕ່ ບໍ່ໄດ້ເນາະ ແຕ່ທາງພຸ້ນນີ້ເຮັດແລ້ວ ທາງຜູ້ໄທກໍເຮັດແລ້ວ. ເອີ ບໍ່ຈັກ ຖ້າຊ່ວຍນະໝໍ ສົມມຸດວ່າອ້າຍເຈົ້ານະເອົາຊະເອື້ອຍລາວນີ້ ເຈົ້າເອົານ້ອງ ມີຢູ່ນີ້ ຢູ່ລາວເຮົານີ້ ບໍ່ເຄີຍມີ. ບໍ່ໄດ້ເນາະ ບໍ່ໄດ້. ກໍໜຶ່ງໃນລ້ານເນາະ ທີ່ຈະເກີດເຫດການແບບຊີ້. ສ່ວນຫຼາຍເຂົາຖືຜີແລ້ວຈະບໍ່ໄດ້ນະ ຖືຜີ ຖືພຸດແລ້ວໄດ້. ບໍ່ຜິດຜີໃດ ຜິດຜີນີ້ຍາກກໍ ນັ້ນ. ເອີ ຄວາມເຊື່ອຖືຂອງຜີຈະເລິກ. ຄືຢູ່ນີ້ນີ້ ບໍ່ ອັນນີ້ອ້າຍຂໍອະນຸຍາດຖາມອີ່ຫຼີ ຄືຢູ່ນີ້ນີ້ ຢູ່ແມ່ນຫຍັງກໍ ບຳເນາະ ບຳນີ້ເຂົາເຈົ້າກໍເຂົ້າຜີຢູ່ພີ້ບໍ່? ບໍ່ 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 ເຂົາຕ່າງຫາກແລ້ວ ຂອງເຂົາຕ່າງຫາກ ແຕ່ວ່າອັນ ເອົາໄປເປັນ ອັນຊົນເຜົ່າອັນດຽວກັນ. ເອີ ຢາກຊົນເຜົ່າຢາກຄືດຽວ ເວົ້າຄືກັນ ເວົ້າກັນຮູ້ເລື່ອງ. ເອີ ບຳນີ້ຄືຢູ່ຫວຽດນາມ. ໂອ້ ຢູ່ຟາກພູເບື້ອງນັ້ນ ເປີ້ນພູເບື້ອງນັ້ນ. ບຳຄືຫຍັງ? ແບບຊົນເຜົ່າ ຊົນເຜົ່າບາກອງ ຊົນເຜົ່າບຣູນີ້ແຫຼະ. ເຜົ່າບຣູ ມຸງກອງ. ເວົ້າອັນດຽວເລີຍໄດ໋ ເຂົາເຈົ້າມາຫາກັນນີ້ ອັນດຽວກັນເລີຍບໍ່? ອັນດຽວອ້ອຍຕ້ອຍເລີຍ. ແຕ່ວ່າການນັບຖືຈະແຕກຕ່າງກັນໜ້ອຍໜຶ່ງເນາະ. ເອີ ບໍ່ຄືກັນ. ມີຜູ້ໜຶ່ງອັນທີ່ວ່າມັກມາຫັ້ນນະ ຈັກອົງອີ່ຫຍັງລະນະ ອົງມັກມານະ. ອົງມາທາງມາກາຍາກ ອົງໄປເຂົ້າທາງຈໍຫຼໍ. ແຕ່ກ່ອນນະ ມີຜູ້ໜຶ່ງທີ່ມັກມາ ເວົ້າລາວຈ້ອຍໆ ທາງພຸ້ນເຂົາກໍຄືຊິເວົ້າລາວແດ່ເນາະ. ເຄີຍເຫັນບໍ່ຄົນບຳ? ຄົນບຳມາເຄີຍເຫັນບໍ່? ນ້ອງເຄີຍເຫັນບໍ່? ຮະ? ບໍ່ເຄີຍ? ບໍ່ເຄີຍເຫັນ. ເຮີ້ຍ ເຮົານີ້ນະເຄີຍ. ເຈົ້າເຄີຍເນາະ. ແຕ່ກໍໄປມາຫາສູ່ກັນ. ເຂົາປາກລາວເທິງໄດ້. ປາກລາວເທິງໄດ້ເນາະ ແຕ່ເວົ້າລາວບໍ່ໄດ້. ໄດ້. ໄດ້ຢູ່ເນາະ. ລາວກໍໄດ້. ລາວກໍໄດ້ ລາວເທິງກໍໄດ້. ຜູ້ບໍ່ໄດ້ຫັ້ນແຫຼະ ມັນກໍມີຄົນບໍ່ໄດ້ລາວ. ກໍຄືເຮົາຫັ້ນແຫຼະເນາະ. ຄືເຮົາ. ຄວາຍ ປາດຕະ ເພິ່ນຍັງໄປໄລ່ມາບໍ່ເບິດໄດ໋ນີ້. ໂອ້ ເຈົ້າຂອງຄວາຍເບິ່ງ ຊິເຂົ້າຄອກທາງໃດ? ນຳໄປເບິ່ງດູພີ່ນ້ອງເອີຍ ຄວາຍຄືກະດັກກະດໍແທ້ອັນນີ້. ເບິ່ງ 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 ບ້ານໝາກເຟືອງ. ປາດໂຕ ຢູ່ໃສຄວາຍໂຕນີ້? ເບິ່ງຄອກຢູ່ໃສ? ນຳໄປເບິ່ງດູ. ໂອ້ ຄັກແຕ່ສຽງໝາກກະໂລ້ງນີ້ແຫຼະ. ກະໂລ້ງແບບຜະລິດເອົາເອງເດ້ນີ້. ໂອ້ ຍັງມາອີກເດ້ພຸ້ນນະ. ປາດ ເຈົ້າຂອງເພິ່ນຫຼາຍອີ່ຫຼີພຸ້ນ. ເອົາ ນຳເບິ່ງດູ ເສດຖີນ້ອຍ ເສດຖີໃຫຍ່ແລ້ວນີ້ນະ ເສດຖີເຂດຊົນນະບົດເລີຍລະພີ່ນ້ອງນີ້. ປາດໂທ້ ຄວາຍເພິ່ນຫຼາຍແທ້ພີ່ນ້ອງເອີຍ ຫຼາຍແທ້. ເບິ່ງມີຄວາຍຈັກໂຕ ເລາະເບິ່ງດູ. ອໍ ຄວາຍເຈົ້າເບິດບໍ່ນີ້? ໂອ້ ແຕ່ວ່າມັນຫຼາຍເຈົ້າເນາະ. ໂອ້ ແມ່ນບໍ່ໂຕນີ້? ໂອ້ ຄັກແຕ່ກະໂລ້ງນີ້ແຫຼະ. ເອົາ ໄລ່ໄປຄອກດູ ຢູ່ໃສຄອກເພິ່ນນີ້? ເບິ່ງດູ ໄລ່ຊ່ອຍເພິ່ນແດ່ ຕ້ອນຄວາຍນີ້. ຢູ່ໃສຄອກມັນນະອ້າຍ? ບໍ່ມີຄອກບໍ? ແບບວ່າມາຈຸ້ມຢູ່ນີ້ແຫຼະແລ້ວເນາະ. ອໍ ໂຕຄັກໆ ຕຸ້ຍຂະໜາດຄວາຍເພິ່ນພີ່ນ້ອງ ຕຸ້ຍຂະໜາດເບິ່ງ. ໂອ້ ຈຸ້ມ ຈຸ້ມຢູ່ນີ້ເລີຍ ເບິ່ງຄວາຍນີ້ ຄັກແຮງ. ເບິ່ງເພິ່ນ ເຮັດຈັ່ງຊິແທງເຂົ້າວະນີ້? ເພິ່ນກຳລັງເຮັດອີ່ຫຍັງເນາະພີ່ນ້ອງເນາະ ກຳລັງເບິ່ງຢູ່. ຊິແທງເຂົ້າມັນບໍ່ພໍ່? ມັນແຫ້ແລ້ວພີ່ນ້ອງເນາະ ເພິ່ນໜ້າຈະແທງເຂົ້າມັນ ຫຼືວ່າຕຽມສັກຢາບໍ່ ບໍ່ແທງເຂົ້າກໍຊິສັກຢາປະມານນີ້ລະ ເພາະວ່າຊ່ວງນີ້ຄວາຍເນາະ ພະຍາດຄວາຍຈະລະບາດ ເພິ່ນກໍເລີຍຕ້ອງໄດ້ປ້ອງກັນໄວ້ ເພາະວ່າຖ້າເສຍຄວາຍໄປໂຕໜຶ່ງນີ້ ປາດໂທ້ ພີ່ນ້ອງເອີຍ ສ່ຳເສຍເງິນ 10 20 ລ້ານ 30 ລ້ານພຸ້ນໃດ໋ ຄັນສ່ຳນີ້ນີ້ 20 30 ລ້ານ. ບັດນີ້ຊື້ຢາມາຈັກເຂັມຈັກໃດນີ້ກໍຍັງໄຄກວ່ານະ. ຕຽມສັກຢາໄດ້ນີ້ເນາະ ສັກຢາມັນແມ່ນບໍ່? ພີ່ນ້ອງ ດຽວລົງຈາກບ້ານນ້ອງລະນ້ອຍກ່ອນ. ໂອ້ ກໍດີໃຈນຳເພິ່ນພີ່ນ້ອງ. ນີ້ແຫຼະຮີດຄອງປະເພນີ ເລື່ອງຄວາມຮັກເນາະ ກໍສຳຄັນຢູ່ທີ່ຈິດໃຈເນາະ. ສຳຄັນທີ່ສຸດກໍຄືຈິດໃຈ. ຖ້າວ່າເຮົາມີຄວາມຄິດ ຖ້າເຮົາມີຈິດໃຈຕົງກັນແລ້ວ ຄວາມຮັກຄວາມແພງມັນກໍເກີດຂຶ້ນເນາະ. ກໍບໍ່ໄດ້ວັດຢູ່ກັນທີ່ຄ່າດອງໜ້ອຍຫຼືຫຼາຍ, ບໍ່ວັດກັນທີ່ວ່າພວກເຮົາຈະມີຄ່າສິນສອດໃຫຍ່ໂຕມະໂຫລານເນາະ, ແຕ່ມັນວັດກັນຢູ່ທີ່ເຮົາຊິຮັກກັນດົນປານໃດ, ເອົາມົກເອົາໃຈກັນຫຼາຍປານໃດເນາະ. ອັນນີ້ຄືຄວາມຮັກພີ່ນ້ອງເອີຍ. ເອົາ ດຽວເຮົາກະຊິລ່ຳລາໄປກ່ອນເນາະພີ່ນ້ອງເນາະ. ສຳລັບ EP ນີ້ກະ ນີ້ກະຄືຈຸດທີ່ເພິ່ນມາໃຊ້ສອຍເນາະ, ເພິ່ນໃຊ້ນ້ຳລິນ, ໝູ່ບ້ານນີ້ເພິ່ນໃຊ້ນ້ຳລິນ ແລ້ວກະເຮັດໄຮ່ເນາະ. ນ້ຳເທີນເພິ່ນກໍບໍ່ຄ່ອຍໄດ້ໃຊ້ລະ ເພິ່ນມີນ້ຳລິນເນາະ. ເອົາ ດຽວພວກເຮົາຈາກກັນໄປພຽງສ່ຳນີ້ກ່ອນ, ເອົາໄວ້ໂອກາດໜ້າພໍ້ກັນໃໝ່. ສຳລັບ EP ນີ້ກະຂໍອວຍພອນໃຫ້ນ້ອງເພິ່ນຢູ່ດີມີແຮງ, ຈົ່ງຄອງຮັກກັນຕະຫຼອດໄປ. ສະບາຍດີ.